ເຂົາເອີ້ນວ່າດ້ວຍບຸນຂອງເພິ່ນ ເພິ່ນໄດ້ ແມ່ອອກເພິ່ນພາມາ ກັບອາຈານໄຊຍະເດດເພິ່ນພາມາ ກໍເລີຍໄດ້ມາມີໂອກາດພົບປະກັບອ້າຍຈົວ ແລ້ວກໍພໍ່ອອກແມ່ອອກ. ພໍ່ອອກກະຢ່າເພິ່ງໄປເຂົ້າເຝົ້າພະອິນເດີ ລໍສັກຄູ່ກ່ອນ. ເຫັນພໍ່ອອກເສື້ອດຳນີ້ຫາວນອນແລ້ວ ສົງໄສຢາກໄປເຂົ້າເຝົ້າພະອິນ ນີ້ລໍກ່ອນ ສັກຄາວກ່ອນ ລໍສັກຄາວ. ເມື່ອມາແລ້ວນີ້ ຄູບາອາຈານເພິ່ນກະໃຫ້ອາຈານນີ້ໄດ້ພົບປະ ໃຫ້ຄູບາພົບປະກັບລູກເນນ ນ້ອງສາມະເນນ. ຈິງໆ ເອີ້ນລູກເນນກໍໄດ້ເນາະອາຈານ. ເບິ່ງໄປໜ້າຕາບາງຄົນນີ້ ພໍ່ແມ່ອາດຊິເປັນນ້ອງອາຈານກໍຫຼາຍຄົນພຸ້ນເດ້. ກໍມາແລ້ວກໍຢາກຊິຝາກລູກເນນ ນ້ອງສາມະເນນທັງຫຼາຍ. ເຮົາຮູ້ບໍ່ວ່າເປັນຫຍັງເພິ່ນເອີ້ນໝູ່ເຮົານີ້ວ່າສາມະເນນ? ພາສາທາງນີ້ເອີ້ນວ່າຈວກ ພາສາບາລີນີ້ເອີ້ນວ່າສາມະເນນ. ເປັນຫຍັງເອີ້ນວ່າສາມະເນນ? ສາມະເນນນີ້ແປວ່າເຫຼົ່າກໍ່ຂອງສະມະນະ. ບາດນີ້ເປັນຫຍັງຄືວ່າເປັນເຫຼົ່າກໍ່ຂອງສະມະນະ? ຄຳວ່າເຫຼົ່າກໍ່ຂອງສະມະນະກໍຄືຜູ້ທີ່ຊິສືບທອດພຸດທະສາສະໜາ. ເປັນ ເຫັນກໍໄຜ່ບໍ່? ເປັນໜໍ່ເປັນຫຍັງ ເປັນໜໍ່ເປັນແນວ ທີ່ຈະຂຶ້ນມາເປັນພະ ແລ້ວກໍສືບທອດພຸດທະສາສະໜາ. ເພິ່ນຈຶ່ງເອີ້ນວ່າສາມະເນນ ແປວ່າເຫຼົ່າກໍ່ຂອງສະມະນະ. ສະມະນະຄືຫຍັງ? ກໍຄືຢ່າງຄູບາອາຈານ ເປັນຜູ້ເປັນນັກບວດນີ້. ແລະທີ່ສຳຄັນ ສາມະເນນນີ້ແປໄດ້ຄວາມໝາຍອີກຢ່າງໜຶ່ງ ແປໄດ້ວ່າຫຍັງ? ຜູ້ທີ່ເຮັດຂອງບໍ່ສົມບູນໃຫ້ສົມບູນ. ສາມະເນນນີ້ແປໄດ້ອີກຄວາມໝາຍໜຶ່ງນະ ຜູ້ທີ່ເຮັດຂອງບໍ່ສົມບູນໃຫ້ສົມບູນ. ເປັນຫຍັງຄືວ່າສາມະເນນເປັນຜູ້ເຮັດຂອງບໍ່ສົມບູນໃຫ້ສົມບູນ? ຖ້າຊິໄປບວດພະ ບໍ່ບວດເນນກ່ອນນີ້ບໍ່ໄດ້ເດ້ ເປັນພະບໍ່ໄດ້ ເປັນພະບໍ່ສົມບູນ ເຫັນບໍ່? ຕ້ອງບວດເນນກ່ອນ ເຖິງຈະໄປເປັນພະໄດ້ ເຖິງຈະສົມບູນຂອງການບວດພະ. ແລະທີ່ສຳຄັນ ສາມະເນນນີ້ເຮັດຂອງບໍ່ສົມບູນໃຫ້ສົມບູນຄືຫຍັງ? ສາມະເນນນີ້ມີໜ້າທີ່ຢ່າງໜຶ່ງຄື ອຸປັດຖາກຄູບາອາຈານ. ໃນສະໄໝກ່ອນນີ້ ເວລາຄູບາອາຈານເພິ່ນຊິອອກທຸດົງ ໄປເຂົ້າປ່າ ໄປປ່າ ໄປທຸດົງ ໄປຫຍັງ ໄປຢູ່ໃນປ່າໃນຫຍັງ ມັນບໍ່ມີອາຫານ ບໍ່ມີອາຫານກິນ. ເມື່ອບໍ່ມີອາຫານກິນນີ້ ຕ້ອງອາໄສໝູ່ເຮົາເດ້ ສາມະເນນ. ເພາະສະນັ້ນ ຄູບາອາຈານຫຼວງພໍ່ແຕ່ກ່ອນເພິ່ນຊິໄປທຸດົງ ເພິ່ນຊິມີເນນຕິດຕາມ. ເປັນຫຍັງຄືມີເນນຕິດຕາມ? ເພາະວ່າເວລາໄປຢູ່ປ່ານີ້ ເພິ່ນຊິໄປເຮັດອາຫານກິນເອງບໍ່ໄດ້ ບໍ່ມີຄົນຫາອາຫານມາໃຫ້. ສາມະເນນໄປເຮັດອີ່ຫຍັງ? ມີໜ້າທີ່ໄປຫາຂຸດເຜືອກຂຸດມັນ ມາຕົ້ມຖວາຍຫຼວງພໍ່ ຜູ້ເພິ່ນໄປຢູ່ປ່າຢູ່ດົງ ເປັນຄົນຈັດແຈງອາຫານສຳລັບໃຫ້ຫຼວງພໍ່. ນີ້ເຫັນບໍ່? ເຮັດຂອງບໍ່ສົມບູນໃຫ້ສົມບູນ ໃຫ້ເພິ່ນໄດ້ຢູ່ໄດ້ฉัນ. ຈັ່ງເຮົາຢູ່ວັດຄືກັນ ພໍ່ອອກແມ່ອອກເພິ່ນມີອາຫານມາ ໄອ້ຈົວເນນທັງຫຼາຍ ກໍຕ້ອງໄປຫຍັງ? ໄປຈັດໄປແກງອາຫານເດ້ ຈັດສຳລັບຖວາຍອາຈານເພິ່ນ ອຸປັດຖາກເພິ່ນ ດູແລເພິ່ນ ຊັກຈີວົງຈີວອນ ເຫັນບໍ່? ເຮັດຫຍັງຂອງເພິ່ນໃຫ້ເພິ່ນ ໃຫ້ສົມບູນ. ນີ້ຄືສາມະເນນ ຜູ້ທີ່ເຮັດຂອງບໍ່ສົມບູນໃຫ້ສົມບູນ. ນີ້ຄວາມໝາຍນະ. ແລ້ວຄຳວ່າເນນ ບ້ານເຮົາເອີ້ນຈົວ ເອີ້ນຈົວ. ເປັນຫຍັງຄືເອີ້ນຈົວ? ຮູ້ຈັກຈົວບໍ່? ຮູ້ຈັກຈົວບໍ່? ເພິ່ນຄືເອີ້ນຈົວ. ນີ້ ແລ້ວເຮົາເຫັນໂບດບໍ່? ມັນຊິມີອັນຢ່າງໜຶ່ງທີ່ມັນຢູ່ສູງສຸດເລີຍ ມັນຈະມີເຂົ້າປະກົບກັນ ເຫັນບໍ່? ເຂົ້າຫຼ່ຽມ ເຫັນບໍ່? ເຫັນບໍ່? ນັ້ນເຂົາເອີ້ນຈົວ ເປັນສິ່ງທີ່ເຂົ້າມາປະກົບກັນ. ນີ້ເພິ່ນເອີ້ນວ່າຈົວ. ເຮົານີ້ກໍຄືຈົວຄືເນນຄືກັນ. ເປັນຫຍັງມັນຄືເອີ້ນຈົວ? ເພາະວ່າໝູ່ເຮົານີ້ສາມາດທີ່ຊິເຮັດໂຕເອງນີ້ໃຫ້ສະຫງ່າງາມໄດ້. ຈົວນີ້ເຫັນບໍ່? ມັນປະກົບ ເອົາຫຍັງເຂົ້າມາປະກົບກັນໃຫ້ເຂັ້ມແຂງ. ໃຫ້ຫຼັງຄານີ້ມັນແຂງແຮງເດ້ ເຫັນບໍ່? ໃຫ້ຫຼັງຄາມັນແຂງແຮງ ແລ້ວເມື່ອເກີດຄວາມແຂງແຮງນີ້ ມັນຊິເກີດຫຍັງ? ມັນເກີດຄວາມງາມເດ້ ຄວາມສະຫງ່າງາມເດ້ ຂອງອາຄານ ຂອງຫຼັງຄາເດ້ ປະກົບກັນເຂົ້າໃຫ້ງາມ ໃຫ້ແໜ້ນ ເຫັນບໍ່? ເພາະສະນັ້ນນີ້ ເຮົານີ້ຜູ້ເປັນຊົ່ວກໍຄືກັນ ເມື່ອບວດມາແລ້ວປຶບນີ້ ເຮົາຕ້ອງເປັນຫຍັງ? ລູກສິດພະພຸດທະເຈົ້າ ກໍຕ້ອງເປັນຄົນທີ່ສະຫງ່າງາມຄືຈັ່ງຈົວ ແລ້ວກໍຕ້ອງຫຍັງ? ເຂັ້ມແຂງ. ເມື່ອເຂັ້ມແຂງປຶບນີ້ ຄົນທັງຫຼາຍກໍເຫັນ ເຫັນບໍ່? ເຫັນດ້ວຍຄວາມສະຫງ່າງາມ. ເພິ່ນຈະເອີ້ນວ່າຈົວ ເຫັນບໍ່? ຢືນຢັດ ຈະຕ້ານຫຍັງກໍໄດ້ ໂອ້ ຈະຝົນ ຈະລົມຫຍັງນີ້ ເຮົາຢືນຢັດໄດ້ດ້ວຍຄວາມສະຫງ່າງາມ. ນັ້ນຄືສາມະເນນ ບໍ່ຫວັ່ນໄຫວ. ແລະທີ່ສຳຄັນ ລູກເນນທັງຫຼາຍ ເມື່ອເຮົາບວດມາແລ້ວນີ້ ສາມະເນນນີ້ສາມາດທຳໜ້າທີ່ໜຶ່ງ ມື້ນີ້ທີ່ເວົ້າຢູ່ສອງຫຼັກ ໃຫ້ແງ່ຄິດເຮົາຢູ່ສອງຢ່າງ. ໜຶ່ງ ສາມະເນນນີ້ເຮັດໃຫ້ຜູ້ບໍ່ມີສັດທາໄດ້ເກີດສັດທາໄດ້ ເຮັດຜູ້ບໍ່ມີສັດທາໃຫ້ເກີດສັດທາໄດ້. ສອງ ເຮັດໃຫ້ພໍ່ໃຫ້ແມ່ບໍ່ຕົກນະລົກໄດ້. ການເຮັດຜູ້ບໍ່ມີສັດທາໃຫ້ມີສັດທາ ອາຈານຊິເລົ່າເລື່ອງສາມະເນນໃນຄັ້ງພຸດທະການ ຄັ້ງອະດີດໃຫ້ຟັງ. ໃນປີ ພ.ສ. ປະມານປີ ພ.ສ. 2003 ປີ ພ.ສ. 230 ໂດຍປະມານ ມີສາມະເນນຜູ້ໜຶ່ງ ຊື່ວ່າສາມະເນນນິໂຄດ. ສາມະເນນນິໂຄດນີ້ ເປັນຜູ້ທີ່ເຮັດໃຫ້ພະເຈົ້າແຜ່ນດິນນີ້ສັດທາ. ພະເຈົ້າແຜ່ນດິນນັ້ນຄືຜູ້ໃດ? ພະເຈົ້າອະໂສກ. ສາມະເນນນິໂຄດນີ້ອາຍຸໄດ້ 7 ປີເດ້ ລູກນີ້. ມີຜູ້ໃດອາຍຸ 7 ປີບໍ່? ມີບໍ່? ມີບໍ່? ບໍ່ມີເນາະ. ສາມະເນນນິໂຄດນີ້ອາຍຸ 7 ປີເດ້. ແຕ່ວ່າສາມະເນນນິໂຄດນີ້ ເພິ່ນເປັນລູກສິດຂອງພະໂມກຄະລີບຸດຕິສະເຖລະ. ໃນມື້ນັ້ນ ພະເຈົ້າອະໂສກນີ້ໄປລົບ ລົບແລ້ວກະຂ້າລ້າງ ໂອ້ ຄົນຕາຍໃນສະໜາມລົບນີ້ເປັນແສນ ເຈັບປ່ວຍເປັນແສນ ຄົນຫາຍເປັນແສນຄົນ. ກັບເຂົ້າມາສູ່ວັງ ເກີດຄວາມສະຫຼົດໃຈໃນການຂ້າຄົນ. ແຕ່ວ່າບັງເອີນມື້ນັ້ນນີ້ ມອງມາຈາກປາສາດລາຊະວັງຂອງເຈົ້າຂອງ ມີສາມະເນນນ້ອຍຜູ້ໜຶ່ງນີ້ ອາຍຸ 7 ປີ ສາມະເນນນິໂຄດ ຍ່າງບິນທະບາດຢູ່. ພະເຈົ້າອະໂສກແນມມາຈາກວັງພຸ້ນນະ ໂອ້ ສະມະນະນ້ອຍນີ້ມາແຕ່ໃສ? ເພິ່ນຄືຍ່າງລຽບຮ້ອຍແທ້ເນາະ? ເພິ່ນຄືຍ່າງງາມແທ້ເນາະ? ເພິ່ນຊອມເບິ່ງເດ້ ແລ້ວກໍຄິດໃນໃຈວ່າ ໂອ້ ນັກບວດທີ່ເຮົາສັດທາກ່ອນໜ້ານັ້ນ ຄືບໍ່ມີກິລິຍາມາລະຍາດລຽບຮ້ອຍຄືຈັ່ງເພິ່ນຈັ່ງຊີ້ເນາະ? ແຕ່ວ່າເພິ່ນນີ້ເພິ່ນຄືຍ່າງງາມແທ້ເນາະ? ການແຕ່ງກາຍ ການເຢື້ອງ ການຍ່າງ ຍ່າງຄືງາມແທ້. ແນມຂະໜາດແນມຢູ່ໄກໆ ພຸ້ນເດ້ ເຫັນ ອົດໃຈເຈົ້າຂອງບໍ່ໄດ້ ລົງຈາກປາສາດຕາມມາເບິ່ງສາມະເນນ ນຳເບິ່ງສາມະເນນ ໄປຈົນເຖິງໝ່ອງສາມະເນນນີ້ໄປສັນອາຫານ ເຂົາເອີ້ນວ່າໄປທຳພັດຕະກິດ ໄປກິນເຂົ້າ ສັນເຂົ້າ. ສາມະເນນກໍນັ່ງກິນເຂົ້າ ເຮັດພັດຕະກິດນີ້ດ້ວຍອາການຫຍັງ? ສຳລວມ ຄ່ອຍຈິສັນ ຄ່ອຍຄ້ຽວໄປ. ພະເຈົ້າອະໂສກກໍຊອມເບິ່ງຢູ່ຊັ້ນ ຈົນສາມະເນນທຳພັດຕະກິດ ສັນອາຫານເສັດ ພະເຈົ້າອະໂສກກໍເລີຍໄດ້ເຂົ້າໄປຫາ ຖາມສາມະເນນ ເຈົ້າເປັນໃຜ? ຖາມເລີຍ ເຈົ້າເປັນໃຜ? ມາແຕ່ໃສ? ຜູ້ໃດເປັນອາຈານຂອງເຈົ້າ? ຜູ້ໃດເປັນສາດສະດາຂອງເຈົ້າ? ຖາມເລີຍພະເຈົ້າອະໂສກ. ສາມະເນນກໍບອກວ່າ ເຮົານີ້ຊື່ວ່າມະຫາບໍພິດ ມະຫາບໍພິດ ຂ້ານ້ອຍນີ້ຊື່ສາມະເນນນິໂຄດ ເປັນລູກສິດຂອງພະໂມກຄະລີບຸດຕິສະເຖລະ ມີພະພຸດທະເຈົ້າເປັນສາດສະດາ. ບອກພະເຈົ້າອະໂສກ ເປັນລູກສິດພະໂມກຄະລີບຸດ ມີພະພຸດທະເຈົ້າເປັນສາດສະດາ. ບັດນີ້ພະເຈົ້າອະໂສກກໍເລີຍຖາມ ກີ່ຄຳນີ້ ແຕ່ສາມາດປ່ຽນໃຈພະເຈົ້າອະໂສກໄດ້. ສາມະເນນນິໂຄດວ່າຈັ່ງຊີ້ ຜູ້ທີ່ປະໝາດ ຄືຜູ້ທີ່ຕາຍແລ້ວ, ຜູ້ທີ່ບໍ່ປະໝາດ ຄືຜູ້ບໍ່ຕາຍ. ຜູ້ທີ່ປະໝາດ ຄືຜູ້ທີ່ຕາຍ, ຜູ້ທີ່ບໍ່ປະໝາດ ຄືຜູ້ບໍ່ຕາຍ. ເວົ້າສ່ຳນີ້ນີ້ ພະເຈົ້າອະໂສກນ້ຳຕານີ້ໄຫຼເລີຍ, ກາບກົ້ມກາບແທບພະບາດນີ້ຂອງສາມະເນນນີ້ ລົບເລົ້າເລີຍ ໂອ້ ອາຈານເຈົ້າຢູ່ໃສ? ພາຂ້ອຍໄປຫາອາຈານເຈົ້າ. ສາມະເນນກໍເລີຍໄດ້ພາໄປຫາພະໂມກຄັລລີປຸດຕິສະເຖລະ. ເປັນຫຍັງສາມະເນນແຄ່ສະແດງທຳວ່າ ຜູ້ປະໝາດຄືຜູ້ທີ່ຕາຍ, ຜູ້ທີ່ບໍ່ປະໝາດຄືຜູ້ບໍ່ຕາຍ ເປັນຫຍັງຈັ່ງຊັ້ນ? ພະເຈົ້າອະໂສກບໍ່ແມ່ນຄົນໂງ່, ເປັນຄົນສະຫຼາດ, ເປັນຄົນເກັ່ງ ແລະ ເປັນຄົນມີປັນຍາ. ເພິ່ນຟັງແຄ່ນັ້ນ ເພິ່ນຄິດໄດ້ ໄດ້ສະຕິເລີຍ. ເພາະຫຍັງ? ຕະຫຼອດຊີວິດຂອງພະເຈົ້າອະໂສກນີ້ ຂ້າຄົນມາບໍ່ຮູ້ເທົ່າໃດ. ເພາະສະນັ້ນ ຄົນທີ່ຕາຍແລ້ວບໍ່ມີໂອກາດເຮັດຄວາມດີ, ໄດ້ພາກຊີວິດ ພາກຄວາມດີຈາກຄົນນັ້ນໄປ, ເພາະຊີວິດເຂົາໄດ້ຖືກຂ້າໄປແລ້ວ. ເຂົາບໍ່ມີໂອກາດທີ່ໄດ້ມາເຮັດຄວາມດີ, ບໍ່ມີໂອກາດໄດ້ມາເຮັດຄວາມຊົ່ວ, ເພາະພະອົງນີ້ໄດ້ໄປຂ້າຊີວິດເຂົາຄົນເຫຼົ່ານັ້ນ. ເຫັນບໍ່? ຜູ້ປະໝາດຄືຜູ້ທີ່ຕາຍ, ແຕ່ຜູ້ບໍ່ປະໝາດຄືຜູ້ບໍ່ຕາຍ, ຍັງມີລົມຫາຍໃຈ. ເພາະສະນັ້ນ ພະອົງຍັງມີລົມຫາຍໃຈ, ພະອົງສາມາດທີ່ຈະຫຍັງ? ຈາກພະເຈົ້າອະໂສກຜູ້ໂຫດຮ້າຍ ເປັນຜູ້ທີ່ຄົນດີໄດ້, ເຂົ້າມາສູ່ຫົນທາງທຳຂອງພະພຸດທະເຈົ້າໄດ້. ເຫັນບໍ່? ເພິ່ນໄດ້ສະຕິ ຈາກສາມະເນນນ້ອຍເດ້ ເປັນຄົນສອນ, ເຫຼື້ອມໃສສາມະເນນຢ່າງຄັກເລີຍ, ລົບເລົ້າສາມະເນນໃຫ້ພາໄປຫາອາຈານ. ພາໄປແລ້ວ ກໍເລີຍຖາມອາຈານວ່າ ສາມະເນນນີ້ຜູ້ໃດ? ເອົາໄປເອົາມາ ສືບປະຫວັດໄປສືບປະຫວັດມາ ສາມະເນນຄືຫຼານຊາຍຕົວເອງ. ເປັນຫຍັງຄືຫຼານຊາຍຕົວເອງ? ວັນທີ່ພະເຈົ້າອະໂສກຂຶ້ນຄອງນາດ ເປັນວັນທີ່ພະເຈົ້າອະໂສກຍຶດອຳນາດ. ພໍ່ຕາຍ, ພະເຈົ້າພິນທຸສານຜູ້ເປັນພໍ່ນີ້ຕາຍ, ພະເຈົ້າອະໂສກເຮັດຫຍັງ? ນຳກຳລັງເຂົ້າຍຶດອຳນາດເລີຍ, ຍຶດອຳນາດເລີຍ. ພີ່ນ້ອງຜູ້ໃດກໍຕາມ ຄິດວ່າຊິມີກຳລັງມາຕໍ່ກອນເພື່ອຈະຊິງບັນລັງ ຫຼື ຈະຕໍ່ກອນຂັດຂວາງການເປັນກະສັດ ຂ້າໝົດ. ນ້ອງຊາຍ ພີ່ຊາຍ ຍາດພີ່ນ້ອງຜູ້ໃດຂ້າໝົດເລີຍ. ແຕ່ວ່າມີນ້ອງສະໃພ້ຜູ້ໜຶ່ງ ຮູ້ວ່າເຈົ້າຂອງຄອງ ແລ້ວຮູ້ວ່າລຸງຄືພະເຈົ້າອະໂສກຊິເຂົ້າຍຶດອຳນາດ, ນາງກໍເລີຍເປັນຫຍັງ? ປອມເປັນຄົນຮັບໃຊ້ ເປັນຊາວບ້ານທົ່ວໄປ ໜີອອກໄປນອກວັງ. ເມື່ອໜີອອກໄປນອກວັງເຮັດໃດ? ໄປເຫັນຕົ້ນໄຊຕົ້ນໜຶ່ງ ເກີດອາການເຈັບທ້ອງ. ເມື່ອເຈັບທ້ອງປຶບ ກໍເລີຍໄປຄອດລູກຢູ່ນັ້ນ ແລ້ວກໍຕັ້ງຊື່ລູກວ່ານິໂຄດ ແປວ່າຕົ້ນໄຊ. ນິໂຄດແປວ່າຕົ້ນໄຊ ເພາະໄປຄອດລູກຢູ່ຕົ້ນໄຊ. ເອົາໄປເອົາມາຖາມປະຫວັດໄປປະຫວັດມາ ແມ່ຊື່ນັ້ນ ນີ້ຊື່ນີ້. ພະເຈົ້າອະໂສກກໍເລີຍ ໂອ້ ນິໂຄດນີ້ຄືຫຼານຊາຍຂອງເຮົາເອງ ເປັນລູກນ້ອງຊາຍຂອງນີ້. ແຕ່ວ່ານ້ອງຊາຍນີ້ຕາຍແລ້ວ ໂດນພະເຈົ້າອະໂສກນີ້ຂ້າ, ແຕ່ວ່ານ້ອງສະໃພ້ຍັງຢູ່. ນີ້ເຫັນບໍ່ ລູກນີ້ ສາມະເນນນີ້ເຮັດໃຫ້ຜູ້ບໍ່ມີສັດທາ ໃຫ້ມີສັດທາໄດ້ເດ້ ເໝືອນສາມະເນນນິໂຄດນີ້. ແລ້ວຜູ້ທີ່ມາສັດທາບໍ່ແມ່ນຄົນທຳມະດາ ເປັນພະເຈົ້າແຜ່ນດິນ ແລະ ພະເຈົ້າແຜ່ນດິນຜູ້ນີ້ເຮັດໃຫ້ພຸດທະສາສະໜານີ້ແຜ່ໄປທົ່ວທຸກທິດຕ່າງໆ ເຂົ້າມາເຖິງນີ້ຮອດນີ້ ປະເທດລາວນີ້ ເພາະນີ້ຫຍັງ? ເພາະພື້ນແຜ່ນດິນພຸດທະສາສະໜາປະເທດລາວເຮົາແຕ່ກ່ອນມັນເປັນ ເຂົາຮຽກວ່າແຜ່ນດິນສຸວັນນະພູມ. ພຸດທະສາສະໜາກໍເຂົ້າມາໂດຍພະເຈົ້າອະໂສກນີ້ ໂດຍມີຈຸດເລີ່ມຕົ້ນຈາກທີ່ໃດ? ສາມະເນນນ້ອຍ ເຫັນບໍ່? ຖ້າສາມະເນນນິໂຄດບໍ່ສະແດງທຳໃຫ້ພະເຈົ້າອະໂສກຟັງມື້ນັ້ນ ພະເຈົ້າອະໂສກຊິບໍ່ໄດ້ສະຕິເລີຍ ແລ້ວຊິບໍ່ໄດ້ຫັນກັບມານັບຖືພຸດທະສາສະໜາ. ເພາະສະນັ້ນໝູ່ເຮົາເຫັນບໍ່? ບວດມາແລ້ວ ເຮົາເຮັດໃຫ້ຜູ້ບໍ່ມີສັດທາໄດ້ມີສັດທາໄດ້ ເປັນກຳລັງສຳຄັນຂອງພະສາສະໜາ. ແລ້ວປະການທີສອງທີ່ອາຈານໄດ້ເລົ່າໄວ້ ເຮົາບວດມາແລ້ວ ເຮັດໃຫ້ແມ່ໃຫ້ພໍ່ບໍ່ຕົກນະລົກ. ເພາະຫຍັງ? ພໍ່ແມ່ບາງຄົນນີ້ບໍ່ເຄີຍເຂົ້າວັດ ແຕ່ວ່າຈົວມາບວດ ລູກມາບວດຢູ່ວັດ ຕາມລູກມາຢູ່ວັດກໍມີເດ້. ນີ້ເຫັນບໍ່? ດຶງພໍ່ດຶງແມ່ຂຶ້ນຈາກນະລົກ. ແລ້ວຖາມວ່າເລື່ອງເນນເຮັດໃຫ້ແມ່ບໍ່ຕົກນະລົກນີ້ ກໍມີເດ້ ໃນສະໄໝຄັ້ງພຸດທະການ ເຮັດໃຫ້ແມ່ບໍ່ຕົກນະລົກ. ມີເນນຢູ່ຜູ້ໜຶ່ງໃນຄັ້ງພຸດທະການ ຈຳຊື່ບໍ່ໄດ້ ອາຈານ ຜົມຈຳຊື່ບໍ່ໄດ້ ແຕ່ວ່າມີຢູ່ໃນ ເຂົາຮຽກວ່າມີພະສູດໜຶ່ງ ເວົ້າເຖິງເລື່ອງສາມະເນນນີ້ ເຮັດໃຫ້ແມ່ບໍ່ຕົກນະລົກ. ເລື່ອງເປັນຈັ່ງໃດ? ກໍຄືວ່າສາມະເນນນີ້ເປັນລູກຜູ້ໃດ? ເປັນລູກຂອງນາຍພານ. ຮູ້ຈັກນາຍພານບໍ່? ຮະ? ຮູ້ຈັກນາຍພານບໍ່? ນາຍພານຄືພວກນັກລ່າສັດທັງຫຼາຍນັ້ນນະ ພວກທີ່ຊອບໄປຂ້າສັດແມ່ນບໍ່? ມີອາຊີບຄືໄປຫາຂ້າສັດ ນີ້ເຂົາຮຽກວ່ານາຍພານ. ໄປຫາຍິງນົກຍິງນີ້ ໄປຫາໃສ່ເບັດ ໄປຫາຫວ່ານຫົງຫວ່ານແຫນີ້ ມາຫາປາມາຂາຍ ນີ້ເຂົາຮຽກພວກນາຍພານ. ພວກໄປຂ້າສັດຕັດຊີວິດນີ້ນາຍພານ. ພໍ່ແມ່ສາມະເນນນີ້ເປັນອາຊີບນີ້. ບັດນີ້ສາມະເນນນີ້ ສາມະເນນນີ້ເຫັນ ໂອ້ ເພິ່ນກໍຄິດ ເພິ່ນຄິດໄດ້ເລີຍວ່າ ໂອ້ ພໍ່ແມ່ເຮົານີ້ແຕ່ລະມື້ນີ້ເຮັດແຕ່ບາບ ເຮັດແຕ່ກຳເນາະ. ເຮັດຈັ່ງໃດເຮົາຊິພາພໍ່ພາແມ່ນີ້ພົ້ນຈາກກຳນີ້ໄດ້? ຂໍແມ່ໄປບວດເດ້ ຂໍແມ່ໄປບວດ ຂໍກໍບໍ່ໄດ້ ຂໍຈັ່ງໃດກໍບໍ່ໄດ້. ສຸດທ້າຍເມື່ອຂໍບໍ່ໄດ້ ສາມະເນນຈັ່ງໃດ? ສາມະເນນໜີໄປບວດເລີຍ ໂດຍທີ່ບໍ່ໃຫ້ພໍ່ໃຫ້ແມ່ຮູ້. ເມື່ອສາມະເນນໜີໄປບວດແລ້ວ ໄປຢູ່ກັບອຸປັດຊາອາຈານ ກໍປະຕິບັດໜ້າທີ່ສາມະເນນຢ່າງດີ ໄຫວ້ພະສວດມົນ ຈະເລີນສະມາທິກຳມະຖານ ແຜ່ເມດຕາ ແຜ່ບຸນ ແຜ່ກຸສົນ ອຸທິດບຸນ ແຜ່ບຸນໃຫ້ພໍ່ໃຫ້ແມ່ ແຜ່ໃຫ້ຜູ້ນັ້ນຜູ້ນີ້ເນາະ ຈາກການປະຕິບັດກຳມະຖານ ຈາກການໄຫວ້ພະສວດມົນ. ບັງເອີນວ່າມີມື້ໜຶ່ງ ແມ່ຕາຍລົງ ແມ່ເສຍຊີວິດລົງ. ບັດນີ້ເສຍຊີວິດລົງເນາະ ທັງຊີວິດຂອງແມ່ບໍ່ເຄີຍເຮັດຄວາມດີເລີຍ. ເມື່ອບໍ່ເຮັດຄວາມດີນີ້ ຕາຍໄປແລ້ວໄປໃສລູກນີ້? ຊິໄປຂຶ້ນສະຫວັນຫຼືໄປຕົກນະລົກ? ຮະ? ໄປຂຶ້ນສະຫວັນຫຼືໄປຕົກນະລົກ? ໄປຕົກນະລົກ. ແມ່ນີ້ບໍ່ເຄີຍເຮັດບຸນເລີຍ. ເມື່ອບໍ່ເຄີຍເຮັດບຸນກໍບໍ່ໄດ້ໄປສະຫວັນເດ້ ຕົກນະລົກເດ້. ບັດນີ້ຕົກນະລົກ ພະຍາຍົມມະລາດເຫັນບໍ່ ໃຫ້ນາຍນິລະບານ ພະຍາຍົມນີ້ສອບສວນແລ້ວ ດຶງປະຫວັດແລ້ວ ໂອ້ ນາງນີ້ບໍ່ເຄີຍເຮັດບຸນເລີຍ ເອົາໄປໂຍນ ໃຫ້ນາຍນິລະບານນີ້ເອົາໄປໂຍນລົງ ອັນນີ້ ຂຸມນະລົກກະທະທອງແດງ. ເອົາໄປໂຍນລົງ ເຂົາຮຽກວ່າກະທະທອງແດງ ຂຸມນະລົກກະທະທອງແດງ. ພວກນີ້ນະ ນິລະບານນີ້ ຈັບແມ່ຂອງສາມະເນນນີ້ລະ ໂຍນລົງກະທະທອງແດງ ໂຍນຈັ່ງໃດກໍບໍ່ຕົກລົງໄປສູ່ໄອ້ກະທະທອງແດງ. ຊິໂຍນລົງຈັ່ງໃດກໍຄືຍັງມີຜ້າເຫຼືອງໆມາຮັບໄວ້ນະ. ໂຍນລົງຈັ່ງໃດກໍບໍ່ໄດ້ ບໍ່ຕົກ ໂຍນຈັ່ງໃດກໍບໍ່ຕົກ. ເອົ້າ ມັນຄືບໍ່ຕົກຢ່າງນີ້ເນາະ? ເປີດເບິ່ງນີ້ ກັບພະຍາຍົມ ພະຍາຍົມໄປອີກ ເປີດເບິ່ງອີກນີ້ ເອົ້າ ທັງຊີວິດບໍ່ໄດ້ເຮັດຄວາມດີເລີຍ ເປັນຫຍັງຄືໂຍນລົງກະທະທອງແດງບໍ່ໄດ້ຈັກທີ ຈັກເທື່ອ? ໂຍນຈັ່ງໃດກໍໂຍນບໍ່ໄດ້ ໂຍນຈັ່ງໃດກໍບໍ່ໄດ້. ສຸດທ້າຍກໍເລີຍຖາມ ເຈົ້າເຄີຍເຮັດຄວາມດີບໍ່? ບໍ່. ມັນກໍບອກ ບໍ່ ຂ້ອຍມີແຕ່ຂ້າສັດ. ລອງນຶກ ລອງນຶກເບິ່ງ ເຂົາເລີຍ ພະຍາຍົມເລີຍວ່າ ເອົ້າ ເຈົ້າກໍລອງນຶກລອງຄິດເບິ່ງ ມີຫຍັງ? ເພາະວ່າພະຍາຍົມບອກ ຂ້ອຍເວລາໂຍນນີ້ລົງໄປນີ້ ມັນຄືມີຫຍັງເຫຼືອງໆມາຮອງຮັບເຈົ້າໄວ້. ຍາຍກໍເລີຍຄິດໄດ້ ໂອ້ ພະຍາຍົມ ໄອ້ເຫຼືອງໆນັ້ນ ມັນຄືຈັ່ງຜ້າຈີວອນຂອງລູກຂ້ອຍ ພຸ້ນໜີໄປບວດຢູ່ສຳນັກຂອງພຸ້ນ ພະອະລະຫັນພຸ້ນ ມັນຄືຈີວອນຂອງລູກຂ້ອຍ. ໂອ້ ພະຍາຍົມ ພະຍາຍົມເຖິງບາງອ້ອເລີຍ ໂອ້ ເຈົ້າບໍ່ຕົກນະລົກເດີ ຮູ້ເລີຍບັດນີ້ ສາເຫດທີ່ໂຍນເຈົ້າລົງກະທະທອງແດງບໍ່ໄດ້ຍ້ອນຫຍັງ? ບຸນບວດລູກເຈົ້າເດີ ເຮັດໃຫ້ເຈົ້າບໍ່ຕົກນະລົກ. ສຸດທ້າຍບໍ່ໄດ້ຕົກນະລົກນີ້ ເພາະຈີວອນຂອງລູກມາຮອງຮັບໄວ້ ບໍ່ຕົກກະທະທອງແດງ ໄລ່ກໍເລີຍຮູ້ ໄລ່ໄປຂຶ້ນສະຫວັນເລີຍ ໃຫ້ສົ່ງໄປຂຶ້ນສະຫວັນ ໄປເກີດໃໝ່ ດ້ວຍອຳນາດບຸນຂອງລູກ ຂອງລູກນີ້. ເພາະສະນັ້ນ ໝູ່ເຮົາມາບວດນີ້ ເຮັດຈັ່ງໃດຊິບໍ່ໃຫ້ພໍ່ໃຫ້ແມ່ເຮົາຕົກນະລົກ? ເຮັດຕາມອາຈານເພິ່ນ ເຮັດຕາມຍາຄູເພິ່ນ ອາຈານໃຫຍ່ເພິ່ນ ສາທຸເພິ່ນ ເພິ່ນພາໄຫວ້ພະສວດມົນ ພານັ່ງສະມາທິ ພາແຜ່ເມດຕາ. ເຮົາຊິເຮັດໃຫ້ພໍ່ໃຫ້ແມ່ເຮົາບໍ່ໄດ້ຕົກນະລົກ ແລ້ວເຮົາຊິໄດ້ເຮັດໜ້າທີ່ຂອງລູກທີ່ສົມບູນ. ກະມື້ນີ້ກະຝາກໝູ່ເຮົາໄວ້ສ່ຳນີ້ ເພາະວ່າມັນຊິດຶກເນາະ ຕອນນີ້ກະຊິ 2 ທຸ່ມ ກະຂໍໃຫ້ລູກເນນທັງຫຼາຍໄດ້ຕັ້ງໃຈຮ່ຳຮຽນ ຕັ້ງໃຈສຶກສາພະທຳວິໄນ ສຶກສາຂໍ້ວັດ ເພື່ອມາໃຫ້ເຮົາໄດ້ຈະເລີນ ໄດ້ເກີດປະໂຫຍດທັງເຮົາ ແລະ ເກີດປະໂຫຍດທັງພໍ່ທັງແມ່ ທັງສ່ວນລວມ ເກີດປະໂຫຍດທັງພະສາສະໜາ. ກະອາຈານກະຂໍອະນຸໂມທະນາ ການພົບປະມື້ນີ້ກະຂໍຍຸຕິໄວ້ແຕ່ພຽງ